ທັກທາຍສະບາຍດີ ພີ່ໆນ້ອງໆເນາະ ພາຍໃນຫຼືຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມສວຍກໍບໍ່ແມ່ນເນາະ ກໍຊິວ່າຍາມເຊົ້າກໍບໍ່ແມ່ນ ປະມານ 9 ໂມງປາຍ 10 ໂມງ ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມເຫັນເນາະ. ລະຕັ້ງອອກມາຈາກແຕ່ຄຳມ່ວນອອກມາເນາະ ອາຍຸລາວໆປະມານ 10 ປາຍຫຼັກ 10 ປາຍຫຼັກ ລະຊິໄປທາງພຸ້ນ ລະໄປວຽງຈັນເນາະ. ລະຊິຈະມີທາງແວະເຂົ້າໄປນີ້ ປີ 2025 ເນາະ ພໍ່ບ້ານພາເລາະກໍໄດ້ມາຖ່າຍທຳເທື່ອໜຶ່ງແລ້ວ ແຕ່ປັດຈຸບັນນີ້ລະມັນມີອັນແປກໃໝ່ເນາະ ເພາະວ່າທາງເມືອງ ທາງເມືອງທ່າແຂກ ແຂວງຄຳມ່ວນນີ້ລະ ທາງເມືອງທາງແຂວງນີ້ລະ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ມາເປີດເປັນທາງການເປັນທີ່ຮຽບຮ້ອຍແລ້ວ. ບາງທ່ານກໍອາດຈະຊິບໍ່ໄດ້ຮູ້ເນາະ ຄືວ່າຢູ່ເດິກຢູ່ໄກເນາະ ຢູ່ພາຍໃນຫຼືຕ່າງປະເທດ. ແຫຼ່ງທ່ອງທ່ຽວໝ່ອງນີ້ລະ ແຕ່ກ່ອນລະມັນມີແຕ່ກຳແພງໃຫຍ່ເນາະ ກຳແພງໃຫຍ່ພູພະນາ ບາງຄົນຮ້ອງກະກຳແພງຍັກເດ້ເນາະ. ອັນນີ້ລະແມ່ນປ້າຍເພິ່ນເດີ ອັນນີ້ລະແມ່ນປ້າຍເພິ່ນ ອັນເດີ ກຳແພງໃຫຍ່. ກ່ອນລະກະເປັນແຫຼ່ງທ່ອງທ່ຽວຢູ່ ແຫຼ່ງທ່ອງທ່ຽວຢູ່ ຫາກແຕ່ວ່າມີແຕ່ບໍ່ກວ້າງເນາະ ບ່ອນໂຕະຕັ້ງເພິ່ນມາປະຕິບັດອີ່ຫຍັງເພິ່ນຄືແຕ່ເກົ່າຫັ້ນລະ ເພິ່ນຊິມາລວມກັນຢູ່ນີ້. ແຕ່ສາສະໜາລະເປັນສາສະໜາອີ່ຫຍັງ ພະເຢຊູເດີ ເປັນສາສະໜາພະເຢຊູ ຂຶ້ນກັບບ້ານໃໝ່ໂພສີເນາະ ເມືອງທ່າແຂກ ແຂວງຄຳມ່ວນ. ເອົາ ເຂົ້າເບິ່ງພ້ອມກັນເລີຍ. ເພິ່ນໄດ້ພັດທະນາ ເພິ່ນເອົາກົນຈັກເນາະ ເຂົ້າມາດຸດ ດຸດແປ້ແປນ ໂອ້ ທາງຂ້າງນີ້ກໍໄດ້. ເພິ່ນໄດ້ເປີດເປັນທາງການ ທາງເມືອງທາງແຂວງ. ນີ້ລະ ເພິ່ນກະໝາກຫີນ ເພິ່ນກະເຮັດເປັນພັກເນາະ ເປັນພັກລະຕາມເບິ່ງລະຢູ່ນີ້ລະ ເພິ່ນກະຊິເຮັດເປັນພັກໜຶ່ງຕ່າງຫາກນະ ເປັນພັກໜຶ່ງຕ່າງຫາກ. ເວລາເພິ່ນຊິມາປຸກເປັນອາຄານເນາະ ອາຄານບ້ານພັກ. ໂອ້ຍ ບໍລິເວນເພິ່ນກະກວ້າງຂວາງນະ. ເພິ່ນເຮັດຕິດກັບທາງເລກທີ 13 ເດີ. ຊິໄປວຽງຈັນລະກະແມ່ນຂຶ້ນໄປທາງພຸ້ນ. ຊິລົງສະຫວັນນະເຂດ ອັດຕະປື ປາກເຊ ລະກະຊິລົງທາງໃຕ້ພີ້. ອາດຈະຕົກແລ້ງເນາະ ອາດຕົກແລ້ງປະມານເດືອນ 4 ເດືອນ 5 ນີ້ ອາດຈະເປັນຮູບເປັນຮອຍເນາະ. ປັດຈຸບັນນີ້ມີແຕ່ເພິ່ນແຕ່ມາເປີດ ລະກະຕຽມຊິລົງມື. ເພາະວ່າລະດູຝົນເດ້ ດຽວນີ້ມັນກະເຮັດຍາກເນາະ. ອໍ ນີ້ລະທ່ານຜູ້ຊົມເອີຍ ດຽວຈັກໜ້ອຍກະທ່ານຜູ້ຊົມກະໄດ້ມາຫຼິ້ນມາທ່ຽວ ມາຮູ້ມາເຫັນເອກະລັກຂອງກຳແພງຍັກມັນເປັນແນວໃດເນາະ. ກຳແພງຍັກ ກຳແພງຍັກມີຊື່ສຽງລຽງນາມແນວໃດ ບັນດາທ່ານຮູ້ເຫັນແລ້ວເນາະ. ກະບັນທຶກເອົາໄວ້ນຳກ້ອງໂທລະສັບຂອງທ່ານເນາະ. ເວລາທ່ານຕ້ອງການຢາກມາຫຼິ້ນມາທ່ຽວ ເຮົາກໍມາຕາມແຜນທີ່ ທີ່ວ່າພໍ່ບ້ານພາເລາະໄດ້ຖ່າຍໃຫ້ຮູ້ເຫັນນັ້ນລະອອກ. ອັນນີ້ລະຄືວ່າກະໂຕກຳແພງເນາະ. ກະໂຕກຳແພງ ກະໂຕກຳແພງຍັກຫັ້ນລະ ເພິ່ນຮ້ອງວ່າກຳແພງໃຫຍ່ພູຄະນາ. ຄັນເວົ້າຕາມປະຫວັດສາດເນາະ ຕາມປະຫວັດສາດ ຄົນລຸ້ນໃໝ່ ເພິ່ນກໍວ່າກຳແພງຍັກ. ກຳແພງນີ້ລະ ຄັນເວົ້າຕາມຕຳນານ ຕຳນານຫຍັງ ເຂົາຮ້ອງວ່າຕຳນານປະລົມປະລາຫັ້ນນາ. ກ່າວຂານກັນມາຕັ້ງແຕ່ສະໄໝພໍ່ສະໄໝແມ່ ລຸ້ນຕໍ່ລຸ້ນມາລະ ເພິ່ນບໍ່ໄດ້ຮ້ອງກຳແພງຍັກ ເພິ່ນວ່າລວງກະທີດເດີ ລວງກະທີດ ລຸງຂີ້ຄືຫຼັງແດງ ຊື່ເພິ່ນນັ້ນ ເພິ່ນເປັນຜູ້ເຮັດ. ເຮັດແຕ່ກີ້ເພິ່ນກໍຄືວ່າລະເນາະ ກໍທຸກຄົນຮູ້ນຳກັນລະລະ ຄັນລຸງຂີ້ຄືຫຼັງແດງ ມັນກໍຊິເປັນຍັກເນາະ ຍັກກຸມພັນນັ້ນລະ. ຄັນຄົນທຳມະດາເຮົານີ້ ໃຜຊິໄປຍໍໄດ້ນະ. ຍໍໝາກຫີນນີ້ ຍໍໝາກຫີນນີ້ມາກ່າຍ ມາກ່າຍເປັນກອງເປັນກອງ. ກໍຄືເຮົາປັດຈຸບັນນີ້ລະ ຖ້າຜູ້ໃດເຄີຍຢູ່ຊົນນະບົດອາດຈະຮູ້ເນາະ ວ່າເຮົາຜຽດກະທິດ ເອົາສັດເອົາເນື້ອນະ ເຮັດແບບໃດ. ແຕ່ຄົນລຸ້ນໃໝ່ເຮົານີ້ສ່ວນຫຼາຍລະໃຊ້ດ້ວຍໄມ້ ໄມ້ພົດ ມັດກະຈົກປ້ອງໄວ້ ຈົກປ້ອງໄວ້ ຫ້າງບ່ວງຫ້າງກະທິບໃສ່ ເອົາສັດສາວາສິ່ງ ແຕ່ຊ່ວງມາປ້ອງກາງລະ ທ່ານຜູ້ຊົມເອີຍ. ສະໄໝມົ້ງປີ ຢູ່ລາວໆ 1960 ປາຍເນາະ ເພິ່ນຍັງໃຊ້ຢູ່. ປັດຈຸບັນນີ້ເພິ່ນກໍບໍ່ໃຊ້ລະ. ແລ້ວເພິ່ນວ່າໂລງກະທິ ລຸງຂີ້ຄືຫຼັງແດງຫັ້ນນະ ກວ້າງໄກໄດ໋. ທາງນີ້ຂຶ້ນໄປເໜືອກໍສຸດແຜ່ນດິນລາວ ຕໍ່ໃສ່ປະເທດມຽນມາເນາະ ປະເທດພະມ້າ. ຜ່ານວຽງຈັນໄປຂຶ້ນພຸ້ນລະ ຄັນລົງທາງໃຕ້ພຸ້ນກະພຸ້ນລະ ຕິດໃສ່ກຳປູເຈຍເນາະ ຫຼືວ່າຂະເໝນ. ເພິ່ນເຮັດໃສ່ຫຍັງວະ? ເພິ່ນເອົາໄປທຳເປັນອາຫານລະ ເພິ່ນເຮັດໃສ່ຫຍັງວະ? ອັນນີ້ລະຕາມພໍ່ຕາມແມ່ເພິ່ນກ່າວຂານບອກລູກບອກສອນເຕົ້າມາລະ ເພິ່ນເຮັດໃສ່ໜູງວງ. ໜູງວງລະແມ່ນຫຍັງ? ໜູງວງ ໜູງວງລະຄັບ ປັດຈຸບັນນີ້ເຮົາຮ້ອງຊ້າງເດີ ຊ້າງ ຊ້າງ. ເວລາມັນຖືກໂຕໃດເນາະ ມັນຖືກໂຕໃດ ແລ້ວກະຄວາມໃຫຍ່ຂອງເພິ່ນນະສ່ຳໃດ ເພິ່ນເອົາໃສ່ພົກຜ້າເດີ ເອົາໃສ່ພົກຜ້າ ເພາະວ່າຄົນສະໄໝນັ້ນລະ ຄົນຍັກ ອັນກຸມພັນນັ້ນລະ ກໍຄືທີ່ທ່ານຊິຮູ້ເຫັນເພິ່ນເຮັດສະແດງໜັງນິທານເກົ່າແກ່ມາຫັ້ນລະເນາະ. ເພິ່ນບໍ່ໄດ້ນຸ່ງໂສ້ງນຸ່ງເສື້ອຄືເຮົາ ເພິ່ນນຸ່ງຜ້າ ຊື່ເພິ່ນລະລຸງຂີ້ຄືຫຼັງແດງ ນອນຕະແຄງ ເອົາຫູດັງຄຸງພ້າ. ອັນນີ້ລະມັນເປັນອີກບ່ອນຈຸດໜຶ່ງເດີ ຈຸດນີ້ລະກະອີກເປັນຈຸດໜຶ່ງອີກ ແຕ່ວ່າຢູ່ບ່ອນດຽວນີ້ລະ ມັນຕໍ່ກັນມາ. ໂຕນີ້ລະຈຸດຢູ່ທາງໃຕ້ ກະຢູ່ນຳ ນອນຢູ່ນຳອັນນັ້ນ ກຳແພງຍັກອັນນັ້ນເນາະ ກຳແພງໃຫຍ່ອັນນັ້ນລະ. ເບິ່ງໂນເພິ່ນ ບໍ່ແມ່ນມັນຊິເກີດຈາກທຳມະຊາດເດີ ຫີນນີ້ເດີ ເປັນຊັ້ນເປັນລືບມາ. ອັນນີ້ລະດ້ານທາງໃຕ້ເດີ ພາກທາງໃຕ້ ບ່ອນພໍ່ບ້ານພະເລາະ ອັນຖ່າຍທຳໃຫ້ເຫັນທີແລ້ວລະ ມັນເປັນບ່ອນເພິ່ນກຳລັງບຸກເບີກເນາະ. ກຳລັງບຸກເບີກ ກໍຄືອາດຈະແລ້ວແລ້ວ ຕົ້ນໄມ້ຕົ້ນຕອກເພິ່ນກໍບໍ່ໄດ້ເອົາໄວ້ໝົດ. ເພິ່ນຊິເຮັດເປັນແຫຼ່ງທ່ອງທ່ຽວເນາະ ພາຍໃນແຂວງ ເພາະວ່າຢູ່ໃນແຂວງຄຳມ່ວນເຮົານີ້ລະ ມັນມີແຕ່ທີ່ດຽວເທົ່ານີ້ ສະເພາະວ່າເລື່ອງແຫຼ່ງທ່ອງທ່ຽວທາງສາສະໜາເນາະ ສາສະໜານີ້ມັນຕ່າງບ່ອນອື່ນກໍຫຼາຍຢູ່ ແຫຼ່ງທ່ອງທ່ຽວທາງທຳມະຊາດ ບໍ່ແຫຼ່ງທ່ອງທ່ຽວທາງສາສະໜາ. ອັນນີ້ລະແຫຼ່ງທ່ອງທ່ຽວທາງສາສະໜາ ສາສະໜາລະເປັນສາສະໜາພະເຢຊູ ຢູ່ ໂອ້ ເພິ່ນຄືຊິແມ່ນເພິ່ນເອົາໄປໄວ້ຢູ່ໂບດພຸ້ນລະເນາະ ບ່ອນອັນຫໍສູດຄຸນພໍ່ ຢູ່ບ້ານລະ ອີຫຍັງ ເພິ່ນຮ້ອງວ່າບ້ານສົມສະໜຸກເນາະ ບ້ານສົມສະໜຸກ. ຢ່າເພິ່ນເອົາເຂົ້າໄປໄວ້ ຢ່າເພິ່ນ ແຕ່ກ່ອນລະມີເດ ຢູ່ຫັ້ນລະ ຢູ່ຫັ້ນລະ ລະມີຮູບນັ້ນເດີ ຫຍັງ ພະເຢຊູຫັ້ນລະເນາະ ມັນຈະຄືດຽວກັບພະບາງເຮົານີ້ນະ ຈະຄືພະບາງນີ້ລະ ຫາກແຕ່ວ່າບໍ່ຄືພະອັນນັ້ນ ພະພຸດທະຮູບລາວເຮົາ. ອົງບັກໃຫຍ່ໜຶ່ງລະ ແຕ່ບໍ່ເຫັນລະ ຢ້ານເພິ່ນເອົາໄປໄວ້ພຸ້ນລະ ເພາະວ່າເພິ່ນຊິພັດທະນາໃໝ່ລະເດ້. ເພິ່ນຊິພັດທະນາໃໝ່ແລ້ວ. ອໍ ນີ້ລະ. ການເກັບພາບບັນຍາກາດເນາະ ໃນມື້ວັນທີ 16 ເນາະ ເດືອນ 7 ປີ 2026 ຢູ່ທີ່ແຫຼ່ງສະຖານທີ່ ແຫຼ່ງທ່ອງທ່ຽວແຫ່ງໃໝ່ເນາະ. ມັນເປັນແຫຼ່ງທ່ອງທ່ຽວເກົ່າຢູ່ ແຕ່ວ່າແຕ່ກີ້ມັນກໍມີແຕ່ ເລັກໆນ້ອຍໆເນາະ ຜູ້ໃດມາທ່ຽວມາຊົມກະ ເພາະວ່າເພິ່ນບໍ່ໄດ້ພັດທະນາເດ້ ມັນຮົກມັນເຮື້ອ ມີແຕ່ປ່າແຕ່ດົງ ມີແຕ່ຮູບຂອງພະເຢຊູຫັ້ນ. ດຽວນີ້ລະເພິ່ນລະໄດ້ມາປັບປຸງໃໝ່ຄືນໃໝ່ ມາບຸກມາເບີກສະຖານທີ່. ໂອ້ຍ ຄວາມກວ້າງນີ້ຢູ່ລາວໆ ປະມານ 6 ເນາະ ປະມານ 6 70. ອັນນີ້ມັນກະສຽງນອງລົດເດີ ມາຕິດກັບທາງເລກທີ 13 ນີ້ລະ ເລກທີ 13 ໄປວຽງຈັນ ສະຫວັນນະເຂດເນາະ. ແຕ່ບໍ່ໄດ້ຮອດຕາແຂກ ແລ້ວມັນກໍຮອດບ່ອນທ່ອງທ່ຽວແຫ່ງນີ້. ຕົກແລງເພິ່ນຊິລົງມືກໍ່ສ້າງເປັນບ້ານພັກ ໂຮງແຮມ ຮ້ານອາຫານເນາະ ໃຫ້ຜູ້ຄົນນັກທ່ອງທ່ຽວມາແລ້ວ ແລ້ວຢາກດື່ມຢາກກິນເນາະ. ເອົ້າ ທັງເໝັດທັງມວນກໍຊິພໍປະມານນັ້ນລະ ການຖ່າຍທຳເນາະ. ຈາກນີ້ໄປ ທາງພໍ່ບ້ານພໍ່ເລາະກໍຂໍອະນຸຍາດນຳບັນດາທ່ານ FC ເນາະ ພາຍໃນຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ຖ້າຮູ້ເຫັນຊ່ອງຄລິບຂອງພໍ່ບ້ານພໍ່ເລາະລະ ກະລຸນາກົດໄລກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພໍ່ເລາະເປັນກຳລັງໃຈນະ. ຄຳວ່າສະບາຍດີ ສະຫວັດດີ.